ຢູ່ກັບໃຜນີ້ນະ? ຢູ່ນຳແມ່ ອ້າຍ ແລ້ວກໍນ້ອງ ມີນ້ອງສາວ ມີຫຼານ. ມີນ້ອງສາວ ມີຫຼານພ້ອມ. ຢ່າຍິ້ມຕິ ອ້າຍຖ່າຍຄລິບຢູ່ບໍ່ເປັນໄດ້ຍິ້ມເລີຍ. ຖ່າຍບ່ອນດີໆ. ກໍຄືອັນຢູ່ນີ້ນະ ອັນນັ້ນບໍ່? ເຈົ້າເຫັນເພິ່ນຢູ່ບໍ່ມື້ເຊົ້ານີ້? ມື້ເຊົ້າເຫັນ ມື້ວານເຫັນ ແຕ່ມື້ນີ້ນະບໍ່ເຫັນ ບໍ່ຮູ້ວ່າໄປໃສ. ບໍ່ເຫັນເພິ່ນ. ຄືວ່າຊຸມອ້າຍນະມາຫາ. ອ້າຍມາຫານີ້ບໍ່? ເພິ່ນນີ້ລະ ແຕ່ວ່າບໍ່ເຫັນເພິ່ນ ຈັກເພິ່ນໄປໃສ. ເຮືອນເຈົ້າເນາະນີ້ເນາະ? ເຮືອນຂ້ອຍ ເຮືອນຂ້ອຍກໍບໍ່ໄດ້ມີຫຍັງ. ຢູ່ທຳມະດາ ເຮືອນຂ້ອຍກໍບໍ່ໄດ້ແລ້ວ. ເຂົ້າມາແມ ຢາກຖ່າຍຄລິບຫຍັງ ໄດ້ທາງເຂົ້າ. ໂອ້ ທາງເຂົ້າກໍບໍ່ມີປະຕູເນາະ. ເອີ ບໍ່ມີປະຕູ. ມາພັດພໍ້ຜູ້ສາວຊ້ຳ ພີ່ນ້ອງເອີຍ. ຝາກຕິດຕາມບ່າວໂອລິແດ່ເດີ ພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີເບິດສູ່ໝ່ອງສູ່ບ່ອນເນາະ ພີ່ນ້ອງ. ມື້ນີ້ກໍໄດ້ອອກເດີນທາງມາທີ່ໝູ່ບ້ານແຫ່ງໜຶ່ງ ພີ່ນ້ອງເອີຍເນາະ ມາກັບໝູ່ຄູ່ ແລ້ວກະທີມງານ. ມາມື້ນີ້ກໍ ໂອ້ ພີ່ນ້ອງເອີຍເນາະ ເຫັນກະຕຸກກະຕີບກໍຫຼາຍ ພີ່ນ້ອງເອີຍເນາະ ບ້ານນອກຫຼາຍເນາະ ຫຼືວ່າຊົນນະບົດຫັ້ນແຫຼະ. ກໍຄືມາມື້ນີ້ວ່າຊິມາຫາຜູ້ໜຶ່ງທີ່ວ່າເພິ່ນຢູ່ໃນກະຕູບ ພີ່ນ້ອງ ເພິ່ນມີບ່ອນຢູ່ບ່ອນເຊົາ ເຮືອນຊານລານແປ້ນບໍ່ມີ ໜ້າອີ່ຕົນສົງສານນະ ແຕ່ວ່າຕອນນີ້ນະເພິ່ນບໍ່ຢູ່ເນາະ ເພາະແຕ່ຄົນຂ້າງເຮືອນຂ້າງຊານເພິ່ນເນາະ. ດີແຕ່ໄປເບິ່ງບັນຍາກາດນຳກັນ ພີ່ນ້ອງເນາະ ບັນຍາກາດຕາມບ້ານນອກບ້ານນາວ່າເປັນຈັ່ງໃດເນາະ. ນີ້ ມີແຕ່ເຫຼົ້າ ໂອ້ຍ ເຫຼົ້າກໍຫຼາຍຫຼາຍ ຄືມີແຕ່ເຫຼົ້າແທ້ບ່າວວຽງ ເຫຼົ້າຄືຫຼາຍແທ້. ເຫຼົ້າໃສ? ເດ້ ມັນຄືເພິ່ນຕັ້ງໄປແບບວ່າ ຂ້ອຍກໍບໍ່ຈັກ ສະບາຍດີເດີ. ອໍ ອັນເດ້ ນີ້ແຫຼະພີ່ນ້ອງ ວ່າຊິມາຫາຄົນ ໄປໃຫ້ສະໝິງກ່ອນ ຄົນທີ່ວ່າເປັນກະຕູບກະຕີບນີ້ລະ ແຕ່ວ່າບັດແລ້ວນະ ເພິ່ນບໍ່ຢູ່ມື້ນີ້. ອໍ ຕາ ຜູ້ສາວ ພໍ້ຜູ້ສາວ ສະບາຍດີຜູ້ສາວ. ສະບາຍດີ. ຊື່ຈັ່ງໃດເຈົ້າ? ຊື່ນິນ ຊື່ເລ່ນ. ຊື່ນິນ. ແມ່ນ. ກຳລັງມາແຕ່ກຸງເທບບໍ່? ມາແຕ່ກຸງເທບ. ຍັງໂສດບໍ່ນີ້? ຍັງໂສດ. ເອີ ແຕ່ຢ່າພໍ້ໄປ. ເອີ ໄປຢຽບຫຍັງ? ເຮືອນເຈົ້າບໍ່ນີ້? ເຮືອນເຈົ້າບໍ່? ອັນໃດ? ຫຼັງນີ້. ເຮືອນຫຼັງນີ້ ເຮືອນຂ້ອຍແຫຼະ. ເອີ ຢູ່ກັບໃຜນີ້ນະ? ຢູ່ນຳແມ່ ອ້າຍ ແລ້ວກໍນ້ອງ ມີນ້ອງສາວ ມີຫຼານ. ມີນ້ອງສາວ ມີຫຼານພ້ອມ. ຢ່າຍິ້ມຕິ ອ້າຍຖ່າຍຄລິບຢູ່ບໍ່ເປັນໄດ້ຍິ້ມເລີຍ. ຖ່າຍບ່ອນດີໆ. ກໍຄືອັນຢູ່ນີ້ນະ ອັນນັ້ນບໍ່? ເຈົ້າເຫັນເພິ່ນຢູ່ບໍ່ມື້ເຊົ້ານີ້? ມື້ເຊົ້າເຫັນ ມື້ວານເຫັນ ແຕ່ມື້ນີ້ນະບໍ່ເຫັນ ບໍ່ຮູ້ວ່າໄປໃສ. ບໍ່ເຫັນເພິ່ນ. ຄືວ່າຊຸມອ້າຍນະມາຫາ. ອ້າຍມາຫານີ້ບໍ່? ເພິ່ນນີ້ລະ ແຕ່ວ່າບໍ່ເຫັນເພິ່ນ ຈັກເພິ່ນໄປໃສ. ເຮືອນເຈົ້າເນາະນີ້ເນາະ? ເຮືອນຂ້ອຍ ເຮືອນຂ້ອຍກໍບໍ່ໄດ້ມີຫຍັງ ຢູ່ທຳມະດາ ເຮືອນຂ້ອຍກໍບໍ່ໄດ້ແລ້ວ. ເຂົ້າມາແມ ຢາກຖ່າຍຄລິບຫຍັງ ໄດ້ທາງເຂົ້າ. ໂອ້ ທາງເຂົ້າກໍບໍ່ມີປະຕູເນາະ. ເອີ ບໍ່ມີປະຕູ. ມາພັດພໍ້ຜູ້ສາວຊ້ຳ ພີ່ນ້ອງເອີຍ ເນາະ. ເອີ ສູງແທ້ ເຮືອນເຈົ້າ ເຮືອນເຈົ້າຄືສູງແທ້. ອັນນີ້ບໍ່ແມ່ນຂອງເຮືອນຂ້ອຍ. ອັນນີ້ວ່າຊິເຮັດຮ້ານຄ້າບໍ່? ເຮັດຮ້ານຄ້າ ແຕ່ຍັງບໍ່ແລ້ວ 2-3 ປີ. 2-3 ປີເດ້. ເງິນກໍບໍ່ໄດ້. ໂອ້ ໄປຈັ່ງໃດມາຈັ່ງໃດຄືໄດ້ກັບບ້ານ? ກໍມາຢາມບ້ານແຫຼະ ໄປຫາກັບປີ ໄດ້ປີດຽວ. ກຳລັງໄດ້ປີດຽວ ຄືມາໄວແທ້? ມາຄິດຮອດບ້ານແລ້ວກໍມາ. ມີຄົນທີ່ຄິດຮອດບໍ່ຢູ່ບ້ານ? ຄິດຮອດ ຄິດຮອດແມ່ແຫຼະ. ໂອ້ ກຳລັງໃຫຍ່ຢູ່ເດ້ເຮືອນເຈົ້າກໍເນາະ ແຕ່ວ່າມັນສູງອີ່ຫຼີ. ເຮືອນນະ? ແມ່ນ ສູງ ສູງແຮງ. ແມ່ນ. ເອີ ຈັກຄົນຢູ່ເຮືອນນີ້? ເຮືອນ ບໍ່ນະ ປັດຈຸບັນນີ້ ສີ່ຄົນ ແມ່ຢູ່ສາມຄົນຜູ້ໃຫຍ່ ແລ້ວ ດັກນ້ອຍໜຶ່ງຄົນ. ເດັກນ້ອຍນະ ລູກເຈົ້າບໍ່? ຫຼານ ລູກອ້າຍ ແລ້ວກໍລູກນ້ອງສາວ. ກໍເປັນສີ່ຫ້າຄົນແຫຼະ. ສີ່ຫ້າຄົນ. ຈັກ ມັນເປັນໝູ່ບ້ານໃຫຍ່ບໍ່ ບ້ານ? ອັນນີ້ນະ ເປັນໝູ່ບ້ານໃຫຍ່. ຈັກຫຼັງຄາ? ປະມານ ກໍບໍ່ຮູ້ ປະມານ 100 ບໍ່ຮອດດອກ 100 70 80 ຫຼັງຄາ. 70 80. ຕາຮັກເດ້ເຈົ້າເນາະ. ນັ່ງໄດ້ບໍ່? ນັ່ງໄດ້ບໍ່? ນັ່ງໄດ້. ເຈົ້າກໍໄດ້ນັ່ງ. ສະພາບຂ້ອຍເປັນ ກໍຕາຮັກເດ້. ເບິ່ງຊົງກັນເດ້ ເປື້ອນໝົດ. ເປື້ອນເບິດ. ລົດຈັກກໍບໍ່ມີ ເຮັດງານກໍບໍ່ມີເງິນ. ຄືຢາກມາຢາມບໍ່? ຢາກມາຢາມກໍຊື່ບໍ່? ມາຢາມຊື່ໆ. ດົນບໍ່ຊິໄປບັດນີ້? ປະມານວັນທີ 19 ກໍໄປແລ້ວ. ເອົ້າ ຄືໄປໄວແທ້? ໄປໄວແຫຼະ ບໍ່ມີເງິນຢູ່ນີ້ ໄປຫາເງິນ. ໄປເຮັດງານ ໄປກັບໝູ່ບໍ່? ຢູ່ແຖວໃດ? ຢູ່ຜູ້ດຽວ ໄປກັບນ້ອງ ນ້ອງສາວ. ນ້ອງສາວແທ້ໆ? ນ້ອງສາວແທ້ໆ. ຜູ້ນີ້ບໍ່ຫຼານ? ນີ້ຫຼານລູກອ້າຍ. ເຮີ້ຍ ເຈົ້າໜ້າໂປ້ ປັດເດ ສາວງາມພີ່ນ້ອງ ບ້ານອີ່ຫຍັງນັ້ນນີ້? ບ້ານກະລາງເໜືອ. ກະລາງເໜືອ. ກະລາງໃຕ້ເດ້ ຢູ່ໃສຊັ້ນ? ກະລາງໃຕ້ຢູ່ພຸ້ນ. ໂອ້ຍ ຂ້ອຍກາຍມາບໍ່? ແມ່ນ ເຮົາກາຍມາ ໄປອີກກໍບ້ານດອນສາດ. ດອນສາດ ກໍຄືນ້າສາວຢູ່ເດ້ນີ້ ນ້າສາວບໍ່? ອາເນາະ. ອາ ເອີ້ນອາ. ເອີ້ນອາ. ບ້ານອັນນີ້ຮອດລາວເທິງແລ້ວບໍ່ນີ້? ລາວເທິງ. ເຈົ້າເວົ້າເປັນບໍ່? ເວົ້າເປັນ. ສາວລາວເທິງ. ຍັງໂສດຢູ່ເດ້ນີ້ເນາະ. ແຕ່ກ່ອນຂ້ອຍຖ່າຍຄລິບຫາຜູ້ບ່າວໃຫ້ຄົນເດ້ ແຕ່ກ່ອນ. ເຈົ້າບໍ່ຢາກໄດ້ບໍ່ຜູ້ບ່າວ? ຢາກໄດ້. ແຈກບໍ່ເຟສ? ແຈກເຟສບໍ່? ຊິແຈກເຟສໃຫ້. ແຈກເຟສບໍ່? ແມ່ນ. ບໍ່ແຈກດອກ ແຈກໃຫ້ຄົນຕິດຕາມໄດ້ຢູ່. ແມ່ນບໍ່? ມາເລີຍເດ້ ມານະ. ຕິກຕັອກກໍມີບໍ່? ມີຕິກຕັອກ ຂ້ອຍກຳລັງຊິຖ່າຍຕິກຕັອກຢູ່ ຂ້ອຍກໍຢາກດັງ. ເຈົ້າກໍຢາກດັງຄືກັນ? ຢາກດັງຄືອ້າຍ ແຕ່ວ່າເຮັດບໍ່ເປັນ. ຕິກຕັອກ ຕິກຕັອກນ້ອງ. ເຈົ້າຊື່ນ້ອງນິນບໍ່? ປາໂລນິນ. ແມ່ນປາໂລມາໄດ໋. ບໍ່ແມ່ນປາໂລມາ. ຕິກກະຕັອກ. ດັງຢູ່ເດ້. ນີ້ບໍ່? ໄປທຳງານແບບນີ້ບໍ່? ບໍ່ ຂ້ອຍໄປທຳງານນຳແມ່ນີ້ ນີ້ແຫຼະທຳງານ ຂ້ອຍເຮັດງານບ້ານ ເບິ່ງນ້ອງ. ເຮັດເບິ່ງນ້ອງ. ນີ້ເຟສຂ້ອຍ. ຖ່າຍເບິ່ງ ມາໃຫ້ເບິ່ງນະ. ແຈກເຟສ ຝາກຕິດຕາມແດ່ເດີ. ບິນຕາ. ເອົາ ດຽວຊິຝາກຕິດຕາມໃຫ້ທາງ FC ເບົາລິ ທາງແຟນເພຈ ແລ້ວກະຢູທູບ. ຕາມແບບ ຢາກຊ່ວຍເຫຼືອອີ່ສັງກໍຕິດຕໍ່ໄດ້ ແບບເຮົາກໍຢາກແບບ ຄັນຢາກໄດ້ເປັນແຟນເດ້ ໄດ້ ໄດ້ ດຽວຊິຫາສາວໃຫ້. ເວົ້າສາວກໍມີໄດ້ແທ້ນີ້. ຫຶ? ມີຜູ້ງາມທໍ່ເຈົ້າຢູ່ບໍ່? ຮະ? ມີຜູ້ງາມທໍ່ເຈົ້າຢູ່ບໍ່ ຢູ່ບ້ານນີ້? ໂອ້ ມັນກໍມີອະເນາະ. ຮະ? ຄັນບໍ່ງາມທໍ່ເຈົ້າລະບໍ່ເອົາເດ້. ຂ້ອຍບໍ່ງາມບໍ່ວະ? ນ້ອງ ໄປກັບນ້ອງນີ້ ນ້ອງສາວບໍ່ ແມ່ນບໍ່? ນ້ອງສາວ. ເພິ່ນມາເດ້ ເພິ່ນມານຳບໍ່? ມາ. ສະແດງວ່າຖ້າເຈົ້າຢູ່ນີ້ມີນ້ອງສາວ ແລ້ວກໍເຈົ້າ ແລ້ວກໍແມ່ແມ່ນບໍ່? ແມ່ນ. ຖ້າພໍ່ເດ້? ຖ້າພໍ່ ພໍ່ບໍ່ມີ ພໍ່ເສຍ. ໂອ້ ຂໍອະນຸຍາດນຳພີ່ນ້ອງ ພໍ່ເພິ່ນເສຍແລ້ວ ແຕ່ດົນແລ້ວເນາະ ແຕ່ເຈົ້າຍັງນ້ອຍບໍ່ຈັກ? ແຕ່ຍັງນ້ອຍ ປະມານ 10 ປາຍປີແລ້ວ. ໂອ້ ດົນແລ້ວ. ສະແດງວ່າແມ່ເຈົ້ານີ້ລ້ຽງເຈົ້າແຕ່ນ້ອຍຜູ້ດຽວເນາະ ເກັ່ງເດ້ນະ. ເປັນແມ່ ມີອາ ມີອາຢູ່ນຳ. ໂດຍ ໂດຍ ເອົາ ພີ່ນ້ອງເນາະ ຢາກຕິດຕໍ່ຊ່ວຍເຫຼືອນ້ອງເພິ່ນກໍໄດ້ ຫຼືວ່າຢາກດັນໃຫ້ນ້ອງເພິ່ນດັງ. ດັນ. ວັນທີ 19 ບໍ່? 19 ຊິໄປ ໄປ 19 20 ແຫຼະ ເພາະວ່າບອກຫົວໜ້າທາງນັ້ນ ແລ້ວບອກວ່າຊິໄປປະມານວັນທີ 19 20. ຊິເຂົ້າລົງເຮັດງານແລ້ວບໍ່ມີເງິນ ບໍ່ມີເງິນຢູ່ຕິ? ເນາະ ບໍ່ມີເງິນຢູ່ ຢູ່ນີ້ບໍ່ມີຫຍັງເຮັດ. ແມ່ນຢູ່ບ້ານເຮົາເນາະ ບໍ່ມີອາຊີບ. ອັນນີ້ກໍແຜນການວ່າຊິເຮັດຮ້ານຄ້າແມ່ນບໍ່? ແມ່ນ ແຕ່ຍັງບໍ່ແລ້ວ ເງິນກໍຍັງບໍ່ອັນນັ້ນ. ເວົ້າງ່າຍໆ ເຮັດແລ້ວລະຊິຂາຍເຄື່ອງແຫຼະ ພໍໄດ້ ແມ່ພໍໄດ້ຊ່ອຍໄດ້ເລັກໆນ້ອຍໆນະ ພໍໄດ້ຄ່າໃຊ້ຈ່າຍພາຍໃນບ້ານເນາະ. ແມ່ນ. ແຕ່ວ່າໝູ່ບ້ານນີ້ນີ້ຂາຍເຄື່ອງກໍແມ່ນຢູ່ດອກ ແຕ່ວ່າມັນຄ່ອນຂ້າງຈະ ອັນເປັນຊົນນະບົດແດ່ຈັກໜ້ອຍ ແມ່ນ ແລ້ວກໍບໍ່ໜ້າຈະໄດ້ຫຼາຍເນາະ. ເພາະວ່າກຳລັງຊື້ມັນໜ້ອຍເດ້. ກຳລັງຊື້ມັນໜ້ອຍກວ່າຢູ່ໃນເມືອງແດ່ຈັກໜ້ອຍ ແຕ່ວ່າແຖວນີ້ມັນກໍບໍ່ຄ່ອຍມີຮ້ານຄ້າເດ້. ບໍ່ຄ່ອຍມີ. ເປັນລາວເທິງເບິດແຖວນີ້ເນາະ. ລາວເທິງ ເຂດລາວເທິງ ເຂດລາວເທິງເບິດ. ແຕ່ວ່າເຈົ້າເວົ້າລາວກໍໄດ້ ລາວເທິງກໍໄດ້ເຈົ້າເນາະ ໄດ້ເບິດ ໄດ້ເບິດ. ໂດຍ ເວົ້າໄທກໍໄດ້ ເວົ້າໄທກໍໄດ້ ກໍໄດ້ເນາະ ໄປຢູ່ ເຈົ້າເຮັດງານ ໄປຈັກປີເຈົ້າໄປນັ້ນ ແຕ່ລະເທື່ອຈັ່ງມາເທື່ອໜຶ່ງ? ຂ້ອຍຫາກໍໄປ ຫາກໍໄດ້ປີດຽວ ປີດຽວແລ້ວກໍມາ. ແຕ່ກ່ອນກໍຢູ່ບ້ານນີ້ບໍ່? ກ່ອນຢູ່ບ້ານ ມາເຮັດງານແຖວບ້ານນີ້. ຄືວ່າແລ້ວບ້ານເຮົາມັນ ຄ່າແຮງມັນໜ້ອຍ. ແມ່ນ. ໄປຢູ່ພຸ້ນກໍພໍໄດ້ເງິນ ໄປຢູ່ພຸ້ນ ພໍໄດ້ເງິນມາຈຸນເຈືອຄອບຄົວ. ແມ່ນ. ມາເບິ່ງແຍງແມ່ນີ້ແຫຼະເນາະ. ໜຶ້ງເຂົ້າເປັນຢູ່ບໍ່ນີ້? ເປັນ. ຮະ? ຊິໄປຖ່າຍຄລິບໜຶ້ງເຂົ້າໃຫ້ກິນບໍ່? ມື້ໜ້າອ້າຍຊິມາຖ່າຍເຈົ້າໜຶ້ງເຂົ້າ. ແມ່ນບໍ່? ມື້ອື່ນຂ້ອຍກໍຢາກຖ່າຍແບບເຮັດຄລິບໜຶ້ງເຂົ້າ ຕອນນັ້ນຂ້ອຍກໍຢາກເຮັດແບບ ຂ້ອຍຢາກເຮັດແບບມາແລ້ວກໍເຮັດແບບຊົນນະບົດ ແບບໃຫ້ຄົນຕິດຕາມ ຂ້ອຍມັກແບບນັ້ນ. ເຈົ້າມັກເບິ່ງບໍ່? ຂ້ອຍມັກເບິ່ງ. ເຈົ້າມີແຟນເພຈບໍ່? ເຈົ້າສ້າງແຟນເພຈເດີ. ຂ້ອຍສ້າງ ເພາະວ່າຢູ່ໄທນະ ເວລາເຮົາສ້າງໄວ້ແລ້ວຢູ່ໄທນະ ເຮົາຖ່າຍລົງ ຖ່າຍລົງນະ ມັນຊິມີລາຍໄດ້ເດ້ ຢູ່ແຟນເພຈຫັ້ນນະ. ຢູ່ລາວນີ້ມັນຄ່ອນຂ້າງຍາກ ມັນບໍ່ຜ່ານຢູ່ລາວຫັ້ນ. ແຕ່ວ່າຢູທູບນະເຮັດໄດ້ ເຟສບຸກນະ ຄົນຕິດຕາມຂ້ອຍຕັ້ງ 40 ປາຍພັນຄົນ ຍັງບໍ່ໄດ້ເງິນຢູ່. ຢູທູບອ້າຍແນວໃດ? ຢູທູບຂ້ອຍ ເບົາໂອລິ. ເບົາໂອລິ ຂ້ອຍບໍ່ເຫັນ ແຕ່ວ່າຂ້ອຍເຫັນໃນຕິກຕັອກເບິ່ງ ຢູທູບ ໃນເຟສ ໃນເຟສບຸກ ບາງເທື່ອກໍເຫັນໃນເຟສບຸກ. ເບົາໂອລິເດ້. ແຕ່ກ່ອນຂ້ອຍກໍມີເຟສບຸກ ມັນດັງຢູ່ເຟສບຸກແຕ່ກ່ອນນະ ແລ້ວມັນໂດນລັອກ ແລ້ວກໍຕັ້ງໃໝ່ ມີຄົນຕິດຕາມອີກ 4 ໝື່ນ. ເອົາ ອ້າຍຄົ້ນຫາໃຫ້ນ້ອງ ເພື່ອຈະໄດ້ເຫັນຄລິບຕົວເອງ. ສະແດງວ່າເຈົ້າບໍ່ໄດ້ສະໝັກອັນບັນຊີ ໃຊ້ບັນຊີລັອກອິນບໍ່? ບໍ່ ບໍ່ໄດ້ສະໝັກ. ເພາະວ່າແບບຢູ່ລາວເຮົານະເຮັດຢູທູບບໍ່? ແບບໄດ້ເງິນນະ ຢູທູບກໍໄດ້ ເຟສບຸກກໍໄດ້ ຖ້າເຮົາໄປສະໝັກເປັນພວກ ເປັນບັນຊີໄທ ອີຫຍັງຂໍ້ມູນໄທໝົດຫັ້ນນະ ມັນຈະໄດ້. ແຕ່ວ່າໄປຢູ່ໄທລະ ເຮົາເຮັດເຟສບຸກນະ ເຮັດງ່າຍ ເຮັດໄດ້. ຄືເຈົ້າເປັນຜູ້ສາວນີ້ແຮ່ງຊິງ່າຍແຫຼະ ເຮັດເຟສບຸກ ຄົນຄືຊິຕິດຕາມດີ. ຢາກເຮັດບໍ່? ຢາກເຮັດ ຢາກມີສ້າງລາຍໄດ້ເພີ່ມ ເຮັດງານໄວ້ພ້ອມ. ເອີ ຫຼາຍຄົນຢູ່ເດ້ແຖວບ້ານເຮັດ. ແມ່ນ ແປັບດຽວຄົນກໍຕິດຕາມແລ້ວ ຄັນຜູ້ສາວນະ. ຄັນຄືຊຸມອ້າຍ ໃຜກໍບໍ່ຢາກຕິດຕາມດອກ. ຕິດຕາມຢູ່ດອກ. ອັນນີ້ບໍ່? ອັນນີ້ຂອງໃຜ? ອັນຂອງອ້າຍ. ແມ່ນ ອ້າຍເຮັດຫຼາຍອັນຫຼາຍແນວ ໄປຖ່າຍຕະຫຼອດເນາະ ຖ່າຍຕະຫຼອດ. ແຕ່ກ່ອນພຸ້ນຫາຖ່າຍຜູ້ສາວ ແຕ່ກ່ອນ ຕັ້ງແຕ່ 2 ປີທີ່ແລ້ວ ຖ່າຍຜູ້ສາວ. ເອົາ ນ້ອງອີ່ຫຍັງນະ ບອກໃໝ່. ນ້ອງນິນ ນ້ອງນິນ ພີ່ນ້ອງ ນ້ອງປານິນເດີພີ່ນ້ອງ ນ້ອງປານິນ ນ້ອງປານິນ. ຄັນຊິຖາມອາຍຸນີ້ຊິຮ້າຍບໍ່? ບໍ່ຮ້າຍ. ອາຍຸເທົ່າໃດນີ້? ອາຍຸ 23 ປີ. ອາຍຸ 23 ປີ ນ້ອງນິນເດີພີ່ນ້ອງເນາະ. ຊື່ຈິງນ້ອງບິນຕາ. ບິນຕາ. ແມ່ນ ນ້ອງບິນຕາ. ເຈົ້າມີອ້າຍຜູ້ໜຶ່ງ ເຈົ້າເປັນລູກຄົນທີສອງ. ມີອ້າຍສອງ ມີເອື້ອຍສອງ. ເອົ້າ ສະແດງວ່າ ຫຼາຍເຕີບນີ້ນີ້. ຫົກຄົນ. ຫົກຄົນ. ພີ່ນ້ອງຫົກຄົນ. ພີ່ນ້ອງນະຫົກຄົນ. ແມ່ນ. ອໍ ສະແດງວ່າເຈົ້ານີ້ຄົນໃກ້ຊິສຸດທ້ອງເນາະ. ແມ່ນ ຄົນທີຫ້າ. ຄົນທີຫ້າ. ແມ່ນ. ເພິ່ນມີຄອບຄົວເບິດແລ້ວບໍ່? ມີແລ້ວ. ເຫຼືອແຕ່ເຈົ້າກັບນ້ອງແມ່ນບໍ່? ເຫຼືອແຕ່ຂ້ອຍກັບເອື້ອຍຢູ່ໄທ. ນ້ອງກໍມີແລ້ວ? ນ້ອງມີແລ້ວ. ສະແດງວ່າເຈົ້າເປັນປ້າຂາດລຸງຕົວະນີ້. ເປັນປ້າເລີຍ. ເປັນປ້າຂາດລຸງ. ປ້າຂາດລຸງ. ໂອ້ ໂດຍ ໂດຍ ໂດຍ. ເອົາ ເອົາ ໂອເຄນ້ອງຫຼ້າ ບາດນີ້ດຽວອ້າຍຊິໄປນັ້ນກ່ອນ. ໂດຍ ໂດຍ. ເອົາ ສະບາຍດີກ່ອນ ນ້ອງມິນ. ເອົາ ໂອເຄ ບາຍບາຍເດີ. ນີ້ພີ່ນ້ອງເນາະ ນ້ອງມິນ ນ້ອງບິນຕາ ລາວຢູ່ເຮືອນຂ້າງໆເປົ້າໝາຍເຮົານີ້ແຫຼະ ກໍເລີຍຍ່າງມາຫຼິ້ນນຳລາວ. ລາວກຳລັງມາແຕ່ໄທ ລາວຫາເງິນມາສ້າງຝັນເຮັດຮ້ານຄ້ານີ້ແຫຼະ ພີ່ນ້ອງເອີຍເນາະ. ລາວກໍອາຍຸ 23 ປີ ຍັງໂສດ ຍັງໂສດ ຍັງອັນນັ້ນວ່າຊັ້ນຊະ ຍັງໂສດຍັງສົດກໍວ່າໄດ້ ພີ່ນ້ອງເອີຍເນາະ. ທີ່ໂຕ ເບົາອີ່ຫຼີບໍ່ຫຍອກເປັນ ພີ່ນ້ອງ ຄູ່ມື້ນີ້ເນາະ ບໍ່ຫຍອກເປັນ ເພາະວ່າແຕ່ກ່ອນຫັ້ນນະ ເຮົາຊິຫຍອກເປັນຢູ່. ລາວຫາເງິນມາສ້າງຝັນໂຕນີ້ ສ້າງຝັນ. ເບົາອີ່ຫຼີໄປຖ່າຍຜູ້ສາວເດ້. ແມ່ນ ໄປບໍ່ ຖ່າຍຜູ້ສາວ ຊິພາໄປ. ໄປ ເດ້ ຖ່າຍເບິ່ງ. ເດ້ ເຈົ້າຖ່າຍເດ້. ຂ້ອຍຖ່າຍກີ້ນີ້ນະ ຂ້ອຍຖ່າຍ ບໍ່ ຂ້ອຍຖ່າຍອັນນີ້ເດ້ ຂ້ອຍມາເບິ່ງອັນນີ້ ບໍ່ເຫັນເພິ່ນ ແລ້ວກໍເລີຍເຫັນຜູ້ສາວ ຂ້ອຍກໍເລີຍຖາມເພິ່ນ ແລ້ວຂ້ອຍກໍຖ່າຍເພິ່ນເລີຍຫັ້ນນະ. ເພິ່ນວ່າເພິ່ນກໍຢາກໃຫ້ຖ່າຍຢູ່ດອກ ເພິ່ນວ່າ. ໂອ້ຍ ເອົ້າ ຊິໄປທາງໃດຕໍ່? ບ່າວນຸ່ງລາວກຳລັງມາບໍ່? ມາພີ້ບໍ່? ນີ້ ຖ້າລາວກ່ອນຊັ້ນນະ. ຖ້າລາວກ່ອນບໍ່? ຜູ້ສາວແຮ່ງກຳລັງມາແຕ່ກຸງເທບໃໝ່ໆນະ ຂາວໄປລອຍຢູ່ນີ້ນະ. ໄປເດ້. ອ້າວ ບາດນີ້ ດຽວມື້ໜ້າຖ້າລາວມາພຸ້ນລະ ເຮົາຈັ່ງຊິໄດ້ນຳສະເໜີເຂດນີ້ນະ. ເຂດນີ້ເປັນຕາອີ່ຕົນເດ້ພີ່ນ້ອງເອີຍເນາະ ເນາະ ຕາອີ່ຕົນອີ່ຫຼີເນາະ. ອັນເດ ຄົນແຕ່ລະຄົນກໍແບບນີ້. ໂອ້ ໂດຍ ນີ້ ອໍ ໂດຍ ໂອ້ຍ ເອົ້າ ໂອເຄ ພີ່ນ້ອງ ສຳລັບຄລິບນີ້ເດີ ຝາກກົດໄລກົດຕິດຕາມຄືເກົ່າຄືເດີມ ພີ່ນ້ອງ ບາດນີ້ເດີ ພີ່ນ້ອງ. ສະບາຍດີເບິດສູ່ຜູ້ສູ່ຄົນ.